ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີເລື່ອງລາວມາເລົ່າໃຫ້ທຸກຄົນໄດ້ຟັງອີກແລ້ວເນາະ. ກ່ຽວກັບຄົນລາວເຮົາເນາະ. ກໍບໍ່ອື່ນບໍ່ໄກດອກ ກັບຄົນລາວເຮົານີ້ລະ. ອາທິດແລ້ວນີ້ກໍມີຄົນລາວເຮົາຖືກຈັບເນາະ ລາວກໍຊື່ແຂກຢູ່ ຖືກຈັບຢູ່ນິວອໍລີນ ແລ້ວກໍພາຍໃນທ້າຍເດືອນນີ້ອາດຈະມີຖ້ຽວບິນພິເສດສົ່ງດີພໍຕີກັບລາວ. ແມ່ນໆເນາະ ຖ້າຫາກວ່າພີ່ນ້ອງຄົນໃດທີ່ກຳລັງຕິດຕາມຂ່າວ ຫຼືວ່າກຳລັງລໍຖ້າຮັບພີ່ນ້ອງ ກໍຕິດຕາມຂ່າວໄປນຳກັນ ເພາະວ່າທ້າຍເດືອນນີ້ອາດຈະມີຖ້ຽວບິນພິເສດສົ່ງຄົນລາວກັບບ້ານນັ້ນເອງເນາະ. ອັນນີ້ກໍແມ່ນໄປຕາມ process ຫຼືວ່າໄປຕາມຂັ້ນຕອນຂອງເພິ່ນເນາະ. ຖ້າຫາກວ່າພີ່ນ້ອງຢູ່ເມືອງລາວທີ່ລໍຖ້າຮັບເອົາພີ່ນ້ອງທີ່ຢູ່ສະຫະລັດອາເມລິກາກໍມີ ແຕ່ວ່າຕຽມຕົວເລື່ອງເອກະສານ ຕຽມພ້ອມໄວ້ເນາະ ແລະ ຕຽມບ່ອນທີ່ພັກພາອາໄສວ່າ ຫຼັງຈາກທີ່ໄປປະກັນຕົວອອກມາແລ້ວ ຊິພາເພິ່ນໄປຢູ່ໃສ ໄປພັກຢູ່ໃສ ຖ້າຫາກວ່າບໍ່ໄດ້ຢູ່ບ້ານກັບຍາດຕິພີ່ນ້ອງ ຫຼືວ່າຈະໄປຊອກຫາບ້ານພັກບໍ ທີ່ມັນລາຄາພໍສົມເຫດສົມຜົນ ລາຄາເໝາະກັບຄ່າຄອງຊີບ ຫຼືວ່າລາຄາເໝາະກັບງົບປະມານທີ່ເພິ່ນມີ ເຮົາກໍໄປຊອກໄວ້ລ່ວງໜ້າ ເພື່ອວ່າເວລາຜູ້ກ່ຽວທີ່ໄປຮອດແລ້ວ ເຮົາກໍບໍ່ໄດ້ມີອຸປະສັກທີ່ວ່າຊິໄປຊອກບ່ອນພັກພານັ້ນເອງເນາະ ພີ່ນ້ອງເນາະ. ແມ່ນເນາະ ຖ້າວ່າຕ້ອງການຊ່ອຍບໍ ຫຼືວ່າຕ້ອງການກ່ຽວກັບເອກະສານ ກໍຕິດຕໍ່ມາທາງ Double Displacement ກໍໄດ້. ເຮົາກໍ ຖ້າມີຄຳຖາມອີ່ຫຍັງກໍເຮົາຈະຕິດຕໍ່ຫາເພິ່ນເນາະ. ແມ່ນໆເນາະ ເພາະວ່າ Double Displacement ເພິ່ນກໍເປັນຄົນໜຶ່ງທີ່ຊ່ອຍເຫຼືອພີ່ນ້ອງລາວເຮົາທີ່ຢູ່ທາງສະຫະລັດອາເມລິກາ. ຖ້າຫາກວ່າພີ່ນ້ອງຄົນໃດທີ່ວ່າມີຄຳຖາມທີ່ສະມາຊິກຄອບຄົວຂອງຕົນຖືກສົ່ງເມືອຍັງປະເທດລາວ ແລ້ວມີຄຳຖາມ ຫຼືວ່າຕ້ອງການຄວາມຊ່ວຍເຫຼືອ ຫຼືວ່າໄປແລ້ວບໍ່ມີພີ່ມີນ້ອງ ຫຼືວ່າຕ້ອງການຜູ້ທີ່ໃຫ້ຄຳປຶກສາເນາະ ເພິ່ນກໍສາມາດໃຫ້ຄຳປຶກສາໄດ້ ກໍສາມາດສົ່ງເມສເສດຫາເພິ່ນ ຫຼືວ່າໂທຫາເພິ່ນໄດ້. ເຮົາກໍຈະຂຶ້ນເພຈຂອງເພິ່ນປະໄວ້ ເພື່ອທີ່ງ່າຍຕໍ່ພີ່ນ້ອງຢູ່ທາງສະຫະລັດອາເມລິກາຈະໄດ້ຕິດຕໍ່ຫາ ຫຼືວ່າພີ່ນ້ອງຢູ່ທາງຝັ່ງລາວກໍຕິດຕໍ່ຫາເພິ່ນໄດ້ທາງເຟສບຸກ. ເຮົາຊິໄວ້ທາງລຸ່ມ ລິ້ງຊິໄວ້ທາງລຸ່ມໝ່ອງແຖວຄອມເມັນ ເພາະຈະໄປກົດລິ້ງຢູ່ທາງລຸ່ມນີ້ ແລ້ວກໍ ສາມາດເຂົ້າໂດຍຕົງຫາເຟສບຸກເພິ່ນໄດ້ເນາະ. ອັນນີ້ແມ່ນເພິ່ນກໍເປັນຄົນໜຶ່ງທີ່ວ່າໃຫ້ການຊ່ວຍເຫຼືອຄົນລາວເຮົາ ບໍ່ວ່າຈະຢູ່ອາເມລິກາ ຫຼືວ່າຢູ່ທາງປະເທດລາວ ເພາະວ່າເພິ່ນກໍໄດ້ຊ່ອຍເຫຼືອຫຼາຍໆຄົນເນາະ. ບາງຄົນກໍຕົກທຸກໄດ້ຍາກ ບາງຄົນໄປຮອດແລ້ວ ໄປຊອກຕາມຫາພີ່ຫານ້ອງ ຊອກຫາພໍ່ ຂໍພຽງແຕ່ບອກເພິ່ນວ່າຊື່ ນາມສະກຸນ ທີ່ຢູ່ ແລ້ວກໍບ້ານວ່າຢູ່ໃສ ເພິ່ນກໍຈະຊ່ອຍເຮົາໄປຊອກຫາ. ແມ່ນເນາະ. ເວົ້າເລື່ອງກ່ຽວກັບດີພໍຕີ ສຳລັບຄົນທີ່ໄປເຖິງລາວເຮົາແລ້ວ ເຂົາເຈົ້າອາດຈະເຖິງໄປລະຫວ່າງ 7-8 ເດືອນທີ່ເຮົາໄດ້ລົມເພິ່ນນີ້ເນາະ. ບາງຄົນກໍກຳລັງຊອກຫາງານ ຫຼັງຈາກເຮົາໂພສແບບຄົນທີ່ຕ້ອງການຊ່ອຍຊອກຫາວຽກນະ ມື້ນີ້ກໍເຮົາກໍມີ FC ທີ່ຢູ່ທາງລາວ ເພິ່ນກໍຕິດຕໍ່ມາຫາເຮົາເນາະວ່າ ໂອເຄ ມີໂພຊິຊັນ ມີອັນ available ທີ່ເປີດຄົນຮັບງານເນາະ. ເພິ່ນມາແຈ້ງໃຫ້ເຮົາວ່າ ໂອເຄ ມີຫຼາຍບ່ອນຢູ່ ຄັນວ່າຜູ້ໃດຕ້ອງການຢາກເຮັດງານ ກໍເຮົາກໍມີອິນຟໍເມຊັນໃຫ້ເນາະ. ກໍຕິດຕໍ່ມາຫາ ເມສເສດມາຫາເຮົາ ເຮົາກໍຈະມາເອົາອິນຟໍເມຊັນໃຫ້. ແມ່ນ ຖ້າຫາກວ່າດີພໍຕີຄົນໃດທີ່ວ່າຢູ່ທີ່ປະເທດລາວ ຖ້າຫາກວ່າບັງເອີນມາເປີດມາເຫັນຄລິບນີ້ ແລ້ວຕ້ອງການເຮັດວຽກ ຫຼືວ່າທ່ານກຳລັງຊອກວຽກເຮັດຢູ່ ຫຼືວ່າພີ່ນ້ອງຢູ່ທາງສະຫະລັດອາເມລິກາ ມີສະມາຊິກຄອບຄົວຖືກສົ່ງເມືອຍັງປະເທດລາວ ແລະ ເຫັນຄລິບນີ້ ແລະ ຊອກຫາວຽກເຮັດງານທຳໃຫ້ລູກໃຫ້ຫຼານທີ່ຖືກສົ່ງເມືອເນາະ ຕິດຕໍ່ມາຫາເຮົາໄດ້ ເຮົາຈະແນະນຳໃຫ້ວ່າຄວນໄປສະໝັກວຽກບ່ອນໃດ ເພາະວ່າມີຜູ້ໃຫຍ່ໃຈດີເພິ່ນບອກວ່າມີບ່ອນທີ່ເຂົາເຈົ້າເປີດຮັບເນາະ ເປີດຮັບສະໝັກເອົາວຽກເຮັດ. ຢູ່ແຖວວຽງຈັນ. ແມ່ນໆ ຢູ່ວຽງຈັນເນາະ ກໍຕິດຕໍ່ເຂົ້າມາໄດ້ ແລ້ວເຮົາຈະແນະນຳໃຫ້ວ່າຄວນຕິດຕໍ່ຫາຜູ້ໃດເນາະ. ບາງຄົນອາດຈະວ່າ ອ້າວ ຄັນມີວຽກເຮັດງານທຳ ຄືບໍ່ໂພສລົງຢູ່ໃນຢູທູບເລີຍ ເຂົາເຈົ້າຈຶ່ງໄດ້ໄປສະໝັກດ້ວຍຕົວເອງ. ອັນນີ້ແບບເພິ່ນກໍໄປເຫັນປ້າຍເປີດຮັບສະໝັກງານ ທີ່ແບບຄົນເພິ່ນຮູ້ເອງ ເພິ່ນກໍເລີຍຟ້າວຕິດຕໍ່ມາຫາທາງເຮົາ. ໂອ້ ສະແດງວ່າເພິ່ນມີຄວາມຮ້ອນໃຈທີ່ຢາກຕິດຕໍ່ມາ ເພາະວ່າເພິ່ນໄດ້ໄປເຫັນເຂົາເຈົ້າປະກາດຮັບສະໝັກວຽກ ເພິ່ນກໍເລີຍວ່າຢາກໃຫ້ຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເນາະ ຫຼືວ່າພວກທີ່ເຂົາເຈົ້າເອີ້ນວ່າ deportee ເນາະ ທີ່ກຳລັງຊອກວຽກຢູ່ ຢາກໄດ້ວຽກ ອັນນີ້ຕິດຕໍ່ມາທາງຊ່ອງຂອງອຸນີເທັກຊັສ ແລະເຮົາຈະຕິດຕໍ່ຫາເພິ່ນ ເຮົາຈະແນະນຳໃຫ້ ເພາະວ່າອັນນີ້ແມ່ນຄົນຮູ້ຈັກຂອງເພິ່ນ ແມ່ນ ເປີດຮັບສະໝັກວຽກນັ້ນເອງເນາະ. ແມ່ນລະ ເຮົາກໍຮູ້ຫຼາຍຄົນແບບເຮົາຕິດຕາມເບິ່ງຊ່ອງນັ້ນຊ່ອງນີ້ເນາະ ທີ່ເຂົາເຈົ້າ ສຳລັບ deportee ເຂົາເຈົ້າລົມກັນ ບາງຄົນກໍຍັງບໍ່ຕຽມພ້ອມເທື່ອ ເຂົາເຈົ້າແບບສຳຫຼວດຫົນທາງຊະກ່ອນ ຍັງບໍ່ລຶ້ງວ່າໄປເໜືອໄປໃຕ້ເທື່ອ. ອັນນີ້ກໍບາງຄົນກໍຕ້ອງໃຊ້ເວລາໃຫ້ແບບລຶ້ງທາງຊະກ່ອນ ເຂົາເຈົ້າຍັງບໍ່ຊອກລາຊອກງານເທື່ອ. ແມ່ນ ເພາະວ່າປັດຈຸບັນນີ້ຕາມທີ່ຫຼາຍໆຄົນໄດ້ເຂົ້າມາຮັບຊົມຊ່ອງອຸນີເທັກຊັສ ທີ່ເຫັນເຮົາໂພສອອກໄປແດ່ ຊອກວຽກເຮັດງານທຳໃຫ້ຄົນແດ່ ແຕ່ວ່າບາງຄົນຈຳນວນໜຶ່ງກໍໄປຊອກວຽກເຮັດງານທຳແລ້ວ ແຕ່ວ່າຍັງມີອີກຈຳນວນໜຶ່ງທີ່ຫາກໍໄປໃໝ່. ຄົນທີ່ໄປໃໝ່ ຊ່ວງນີ້ກໍເປັນຊ່ວງທີ່ວ່າ ເປັນຊ່ວງທີ່ກຳລັງປັບຕົວ ເພາະວ່າບາງຄົນກໍຫາກໍໄປໃໝ່ເນາະ ຄືໄປເດືອນແລ້ວນີ້ເນາະ ບາງຄົນກໍໄປກ່ອນໜ້ານີ້ແລ້ວ 2-3 ເດືອນ ເພາະວ່າປັດຈຸບັນນີ້ທາງສະຫະລັດອາເມລິກາ ເຈົ້າໜ້າທີ່ ICE ນີ້ ເຂົາເຈົ້າສົ່ງຄົນກັບປະເທດລາວນີ້ ຖືວ່າຕາມທີ່ເຮົາເຮັດຕິດຕາມມາເນາະ ເຂົາເຈົ້າຈະສົ່ງເມືອທຸກເດືອນ ທຸກເດືອນເນາະ ຮອດທ້າຍເດືອນມາ ທ້າຍເດືອນມາລະສົ່ງເນາະ. ແຕ່ວ່າປັດຈຸບັນນີ້ກໍມີຢູ່ເນາະ ທີ່ວ່າຄົນທີ່ກຳລັງຊອກວຽກເຮັດງານທຳ ແລະກໍມີອີກຈຳນວນໜຶ່ງທີ່ຢູ່ໃນຊ່ວງກຳລັງປັບຕົວ ເພາະວ່າໄປຮອດໃໝ່ ຍັງປັບຕົວໃຫ້ເຂົ້າກັບສະພາບແວດລ້ອມ ປັບຕົວໃຫ້ເຂົ້າກັບສັງຄົມຢູ່ເມືອງລາວ ແລະກໍຍັງມີຈຳນວນໜຶ່ງທີ່ເຂົາເຈົ້າຍັງໄປເປີດຫູເປີດຕາ ເພາະວ່າບໍ່ເຄີຍອອກນອກປະເທດຈັກເທື່ອ ແມ່ນ ຢູ່ແຕ່ສະຫະລັດອາເມລິກາເນາະ ແລະຢູ່ໃນຫົວເຂົາເຈົ້າທີ່ເຂົາເຈົ້າວາດຝັນໄວ້ຢູ່ເມືອງລາວ ມັນຍັງເປັນພາບຈຳທີ່ຍັງເກົ່າໆ ຍັງຄິດວ່າປະເທດລາວຂອງເຮົານີ້ຍັງແບບວ່າຍັງບໍ່ທັນສະໄໝ. ອັນນີ້ແມ່ນພາບຄວາມຈຳຫຼັງຈາກທີ່ເຂົາເຈົ້າໄດ້ອອກຈາກບ້ານໄປ ເວລາທີ່ເຂົາເຈົ້າໄດ້ໄປເຫັນປະເທດລາວເນາະ ໄດ້ໄປເຫັນຢູ່ວຽງຈັນ ກໍຈະເຫັນໄຟແສງສີ ມັນກໍມີຫຼາຍອັນຫຼາຍຢ່າງ ໄປເຫັນມໍ ໄປເຫັນຊອບປິງມໍ ໄປເຫັນແຫຼ່ງທ່ອງທ່ຽວ ໄປເຫັນຮ້ານອາຫານເນາະ ແມ່ນ ໄປເຫັນຜູ້ຄົນ ໄປເຫັນຫຼາຍໆສິ່ງຫຼາຍໆຢ່າງທີ່ປັດຈຸບັນນີ້ມັນທັນສະໄໝຂຶ້ນ ຖືວ່າແມ່ນທຽບເທົ່າກັບສາກົນເນາະ ວາຍຟາຍກໍມີໃຫ້ໃຊ້ ໂທລະສັບ ອິນເຕີເນັດ ທຸກສິ່ງທຸກຢ່າງມັນທັນສະໄໝຂຶ້ນກັບວ່າ ຕົວເຮົາເອງນັ້ນ ເວລາໄປຮອດປະເທດລາວນັ້ນ ເຮົາຈະຮຽນຮູ້ສິ່ງໃໝ່ໆກັບສັງຄົມໃໝ່ໆຢູ່ປະເທດລາວແບບໃດ. ແມ່ນ ສຳລັບເຮົາຮູ້ ອີກກຸ່ມໜຶ່ງກຳລັງຊອກງານຢູ່ ເພິ່ນກໍໄປເບິ່ງຫຼາຍບ່ອນດຽວນີ້. ແມ່ນ ບາງບ່ອນເພິ່ນໄປ ເພິ່ນກໍຍັງ ເຮົາມີສິດເລືອກໄດ້ ເລື່ອງງານນີ້ມີຫຼາຍ position open ວ່າເຮົາຊິເລືອກເຮັດການແບບໃດເນາະ. ເຮົາກໍເລີຍຕິດຕໍ່ກັບອັນ deportee ຄືກັນ ເພິ່ນກໍຕິດຕໍ່ມາຫາເຮົາວ່າເພິ່ນໄປເບິ່ງສະໝັກງານໝ່ອງນີ້ ໄປເບິ່ງສະຖານທີ່ໝ່ອງນີ້ເປັນແນວໃດ ເພິ່ນກໍສົ່ງຮູບມາໃຫ້ເຮົາເບິ່ງ. ແຕ່ລະບ່ອນມັນກໍແຕກຕ່າງເນາະ. ແມ່ນ ອັນນີ້ເຮົາກໍມີສິດເລືອກໄດ້ຄືກັນ. ແມ່ນເນາະ ອັນນີ້ແມ່ນການເລືອກວຽກ ຫຼືວ່າການສະໝັກວຽກຢູ່ລາວສຳລັບ deportee ອັນນີ້ແມ່ນຂຶ້ນກັບຕົວທ່ານເອງວ່າທ່ານຖະໜັດໃນສິ່ງທີ່ທ່ານຢາກເຮັດແບບໃດ ເພາະວ່າສະກິລຂອງແຕ່ລະຄົນບໍ່ຄືກັນ. ບາງຄົນເປັນຊ່າງຈອດ ແມ່ນ ບາງຄົນເຄີຍເຮັດວຽກອີເລັກໂທຣນິກ ບາງຄົນເປັນຊ່າງທີ່ມີງານຝີມື ແປງລົດບໍ ຈັ່ງຊີ້ເນາະ ຫຼືວ່າເຮັດກ່ຽວກັບຄອມພິວເຕີບໍ ຫຼືວ່າທ່ານບໍ່ເຄີຍມີສະກິລເຮັດວຽກໂຮງງານ assembly ເຮົາກໍຢູ່ເມືອງລາວມັນບໍ່ມີ assembly ເດ້ເນາະ ບໍ່ມີວຽກທີ່ປະກອບ. ອັນນີ້ມັນກໍມີຫຼາຍອັນໃຫ້ເຮົາເລືອກ ບໍ່ວ່າຈະເປັນວຽກທີ່ວ່າເຮັດການຢູ່ປ້ຳນ້ຳມັນ ຮ້ານອັດສີດລົດ ຫຼືວ່າຮ້ານລ້າງລົດ ຫຼືວ່າຄົນໃດທີ່ແບບວ່າມັກເຮັດວຽກເຮັດຮົ້ວເຮັດສວນ ອັນນີ້ກໍມີເນາະ. ບ່ອນໃດ ຜູ້ໃດທີ່ວ່າບໍ່ມີບ່ອນຢູ່ພັກເຊົາ ບໍ່ມີພີ່ນ້ອງ ຫຼືວ່າຕ້ອງການຢາກໄປເຮັດວຽກຢູ່ຟາມເນາະ ໄປລ້ຽງງົວ ໄປກ່ຽວຫຍ້າ ໄປຕັດຫຍ້າໃຫ້ງົວ ອັນນີ້ກໍມີ. ອັນນີ້ ແມ່ນ ມັນມີຫຼາຍວຽກ ຫຼາຍແບບ ຫຼາຍຢ່າງ. ອັນນີ້ແມ່ນຂຶ້ນກັບຕົວເຮົາເອງວ່າເຮົາຈະເລືອກວຽກແບບໃດທີ່ໃຫ້ມັນຖະໜັດກັບສິ່ງທີ່ເຮົາມັກ. ແລະ ອີກວຽກໝ່ອງໜຶ່ງເນາະ ກໍຈະມີດິນ ມີດິນແລ້ວ ແບບບໍ່ໄດ້ເຊົ່າບ້ານເຊົ່າເຮືອນ ເຈົ້າໄປຢູ່ໂລດ ແບບມີແຕ່ໄປເທກແຄ ໄປເທກແຄອັນນັ້ນ. ໝາຍຄວາມວ່າ ສວນ ໝາຍຄວາມວ່າເຈົ້າຂອງເພິ່ນຫັ້ນມີສວນ ແລ້ວຕ້ອງການດີພໍຕີ້ຫັ້ນໄປຢູ່. ຖ້າຫາກວ່າຜູ້ໃດບໍ່ມີໝ່ອງຢູ່ພັກເຊົາ ເພິ່ນຫັ້ນໃຫ້ໄປຢູ່ ແລ້ວກໍໄປບົວລະບັດຮັກສາສວນເພິ່ນຫັ້ນໃຫ້ເນາະ. ອັນນີ້ແມ່ນແລ້ວແຕ່ຄວາມຕ້ອງການຂອງແຕ່ລະຄົນ, ອັນນີ້ແມ່ນຄວາມຕັດສິນໃຈຂອງແຕ່ລະຄົນວ່າເຈົ້າຢາກໃຊ້ຊີວິດແບບສະໂລໄລຟ໌ ແບບລ້ຽງເປັດລ້ຽງໄກ່ ມີໜອງປາ. ອັນນີ້ແມ່ນເຮົາຕ້ອງໄດ້ໄປບຸກເບີກເອົາເອງ. ເຈົ້າຂອງສວນຫັ້ນເພິ່ນມີ ແຕ່ວ່າສວນນັ້ນກໍເປັນສວນແທ້ໆ ບໍ່ແມ່ນສວນຄືເຮົາວາດຝັນ ບໍ່ແມ່ນສວນລະໄປແລ້ວແບບສະອາດງາມຕາເນາະ. ເປັນສວນ ແຕ່ວ່າເຮົາຕ້ອງໄດ້ໄປບຸກເບີກເອົາເອງ. ແມ່ນແລ້ວ ເນາະ. ອັນນີ້ແມ່ນຂຶ້ນກັບຄວາມພໍໃຈ ຫຼືວ່າໃຜຢາກໄປລອງກໍໄປລອງ ຄັນບໍ່ມັກລະເຮົາກໍປ່ຽນໃໝ່ ເພາະວ່າທຸກສິ່ງທຸກຢ່າງມັນຂຶ້ນກັບການຕັດສິນໃຈຂອງເຮົາເອງ. ແຕ່ວ່າສິ່ງສຳຄັນ ເຮົາຈະມາປຽບທຽບຄ່າແຮງງານລະຫວ່າງຢູ່ອາເມລິກາກັບຢູ່ເມືອງລາວນັ້ນບໍ່ໄດ້ ເພາະວ່າຄ່າຄອງຊີບມັນບໍ່ຄືກັນ. ຖ້າຫາກວ່າເຮົາບໍ່ເຮັດວຽກເນາະ ເຮົາກໍບໍ່ມີເງິນເພື່ອທີ່ຈະຊື້ອາຫານການກິນ ເພື່ອທີ່ຈະດຳລົງຊີວິດຂອງຕົວເຮົາເອງ. ແຕ່ສຳລັບຄົນໃດທີ່ວ່າມີຄອບຄົວທີ່ອຸດົມສົມບູນ ສາມາດຊັບພອດເຮົາໄດ້ ພີ່ນ້ອງຢູ່ອາເມລິກາ ຊັບພອດເຮົາໄດ້ແຕ່ລະເດືອນ ເດືອນລະ 300 500 ອັນນີ້ກໍສຸດແລ້ວແຕ່. ແຕ່ວ່າຢ່າລືມວ່າເຂົາຊັບພອດເຮົາເພື່ອທີ່ຈະໃຫ້ເຮົາໄດ້ໄປຕັ້ງຕົວ. ແມ່ນແລ້ວ. ບໍ່ແມ່ນວ່າເຂົາເຈົ້າຈະຊັບພອດເຮົາໄລຟ໌ທາມ ບໍ່ໄດ້ຊ່ອຍເຮົາໄປຕະຫຼອດຊີວິດ. ຄັນມື້ໃດເຂົາເຈົ້າຕັດການຊ່ວຍເຫຼືອເຮົາ ແລ້ວເຮົາຈະຢືນດ້ວຍຕົວເອງໄດ້ຈັ່ງໃດ? ບໍ່ຕ່າງຫຍັງກັບເຮົາມີລູກ, ຄັນເຮົາຊ່ອຍລູກຕະຫຼອດ, ເຮົາບໍ່ສອນລູກໃຫ້ຢືນດ້ວຍຂາຕົວເອງ, ເຮົາບໍ່ສອນລູກໃຫ້ໄປຊອກຫາ ແບບວ່າໃຫ້ຄວາມຮູ້ກັບລູກ ເພື່ອທີ່ລູກຈະໄປຊ່ອຍຕົວເອງ. ອັນນີ້ເຮົາຊ່ອຍໄປຕະຫຼອດ, ຄັນມື້ໃດພໍ່ແມ່ຕາຍ ລູກກໍບໍ່ສາມາດຊ່ອຍຕົວເອງໄດ້. ກໍຄືກັນກັບກໍລະນີນີ້ແມ່ນ ເຮົາຫວັງເພິ່ງແຕ່ຄົນຢູ່ເມືອງນອກ, ຄັນມື້ໃດຄົນເມືອງນອກບໍ່ຊ່ອຍ ເຮົາຈະເອົາເງິນໃສມາຈ່າຍຄ່າເຊົ່າ? ເພາະວ່າເວລາເຮົາຖືກສົ່ງເມືອເມືອງລາວ ອັນນັ້ນແມ່ນເຮືອນເຊົ່າເຂົ້າຊື້ເນາະ. ແມ່ນໆ ອັນນີ້ເຮົາສຳຜັດກ່ຽວກັບດີພໍຕີ້ ເຮົາໄດ້ລົມກັບເພິ່ນເນາະ. ຕອນເພິ່ນລົມນຳເຮົານີ້ແບບມ່ວນຊື່ນເດ້ ແຕ່ວ່າໃນເບື້ອງຫຼັງ ເຂົາເຈົ້າເວລາກໍ ສ່ວນໃຫຍ່ເວລາກາງຄ່ຳກາງຄືນນີ້ ເຂົາເຈົ້າຊິເຫງົາ. ແມ່ນ. ແມ່ນ ອັນນີ້ເຮົາເຫັນໄດ້ກັບຕາ ຕອນເຮົາລົມກັບເພິ່ນຕອນກາງຄືນເນາະ ແບບວ່າເຮົາເຫັນໃນສາຍຕາ ໃນໜ່ວຍຕາຂອງເພິ່ນເລີຍ ໄຫ້ ໄຫ້ ແມ່ນ ເນາະ ຕາແດງໄຫ້ ແຕ່ເຮົາຮູ້ສຶກເລີຍວ່າຜູ້ນີ້ແບບວ່າມີຄວາມຄຶດຫຼາຍ. ແມ່ນ ແມ່ນ ເພາະວ່າຊົ່ວຊິປັບໂຕໄດ້ເນາະ. ເຖິງແມ່ນເຮົາຈະເຫັນຮອຍຍິ້ມຂອງເພິ່ນໃນຂະນະທີ່ເພິ່ນລົມກັບເຮົາ ມັນກໍເປັນຮອຍຍິ້ມທີ່ປົນດ້ວຍນ້ຳຕາເນາະ. ແມ່ນໆ ເພາະວ່ານ້ຳຕາລູກຜູ້ຊາຍກໍບໍ່ຢາກເອົາຄວາມແບບວ່າວິມປີ້ ຫຼືວ່າຄວາມອ່ອນແອຂອງຕົວເອງມາໂຊໃຫ້ຄົນອື່ນໄດ້ເຫັນ ແຕ່ວ່າອັນນັ້ນຖືວ່າເຮົາເປັນຄົນພິເສດທີ່ເຂົາເຈົ້າສາມາດສະແດງຄວາມຮູ້ສຶກຂອງເຂົາເຈົ້າມາໃຫ້ເຮົາເຫັນເນາະ. ແມ່ນ ເພື່ອ ທີ່ເຂົາເຈົ້າໄດ້ ຢ່າງໜ້ອຍກໍໄດ້ເປັນບ່ອນລະບາຍ ປ່ອຍເນາະ ແມ່ນ ເປັນທີ່ເພິ່ງທາງໃຈ. ແມ່ນ ນີ້ເຮົາກໍໜ້າເຫັນໃຈແຕ່ລະຄົນເນາະ ເຂົາເຈົ້າອາດໄປຫາໝູ່ຫາຄູ່ຈະມ່ວນຊື່ນທຳມະດາ ເວລາເຂົາເຈົ້າກັບບ້ານ ເຂົາເຈົ້າເບິ່ງນອນເບິ່ງຝາ ເບິ່ງແບບບໍ່ມີຫຍັງ. ແມ່ນ ອັນນີ້ລະມັນເຮັດໃຫ້ເຂົາເຈົ້າແບບຄຶດຫຼາຍ. ແມ່ນ ພະຍາຍາມສູ້ໆໄປເລື້ອຍເນາະ ບໍ່ແມ່ນມີແຕ່ເຮົາ. ແມ່ນ ຂໍໃຫ້ເບິ່ງຄົນອື່ນທີ່ບໍ່ມີກວ່າເຮົາ ຄືກັບເຮົາ ຍັງມີຫຼາຍຄົນໂຊກຮ້າຍກວ່າເຮົາອີກ. ໃຫ້ເຮົາຄິດວ່າແມ້ແຕ່ຄົນຢູ່ທີ່ປະເທດລາວເອງເນາະ ຄົນທຸກກວ່າເຮົາກໍຍັງມີເນາະ. ຄືເຮົາໄປຕະຫຼາດແມ້ ຄັນຜູ້ໃດທໍ້ຖອຍເນາະ ຄັນຜູ້ໃດບໍ່ມີກຳລັງໃຈ ສຳລັບຄົນດີພໍຕີ້ເດີ ທີ່ຖືກສົ່ງເມືອລະເບິດກຳລັງໃຈ ບໍ່ມີກຳລັງໃຈ ໃຫ້ໄປເບິ່ງຕະຫຼາດສົດຍາມມື້ເຊົ້າ ເຂົາເຈົ້າມີລໍ້ອັນດຽວ ເຂົາເຈົ້າຍູ້ລໍ້ເບິດມື້. ແມ່ນ ອັນນັ້ນເຂົາເຈົ້າ ອາຊີບເຂົາເຈົ້າເດ້. ແມ່ນ ອາຊີບຂອງເຂົາເຈົ້າ ອາຊີບຊຸກລໍ້ຢູ່ຕະຫຼາດ ແມ່ນບໍ່? ຊຸກລໍ້ມາ ເຂົາເຈົ້າຂົນເຄື່ອງ ຂົນເຄື່ອງເນາະ ເພາະວ່າຍາມມື້ເຊົ້າ ຕະຫຼາດສົດຍາມມື້ເຊົ້າເນາະ ແມ່ຄ້າເຂົາເຈົ້າກໍຈະໃຊ້ບໍລິການຍູ້ລໍ້ ແມ່ນ ທີ່ວ່າເຂົາເຈົ້າຊື້ເຄື່ອງຫຼາຍໆ ເອົາຂຶ້ນໃສ່ລໍ້ ແລ້ວກໍຍູ້ໄປໃສ່ລົດ ຖ້ຽວໜຶ່ງກໍລະຫວ່າງ 10,000 ກີບ 20,000 ກີບເນາະ ຍູ້ແຕ່ລະຖ້ຽວ. ອັນນີ້ ມັນເປັນອາຊີບທີ່ວ່າອາຊີບສຸດຈະລິດແທ້ໆເນາະ. ແມ່ນ ຕ້ອງໄດ້ສູ້ແທ້ໆເລີຍ. ແມ່ນ. ບໍ່ວ່າຢູ່ໃສ. ແມ່ນ. ເຮົາຢູ່ອາເມລິກາ ເຮົາຈະຕື່ນແລ່ນໆນຳເວລາແມ່ນບໍ່ລະ? ແມ່ນ. ຕື່ນເຊົ້າມາຕ້ອງທ່ຽວນັ້ນທ່ຽວເຮັດນັ້ນເຮັດນີ້. ຢູ່ລາວກໍເຮົາຜູ້ມີລາມີງານກໍຕ້ອງໄດ້ແລ່ນນຳເວລາຄືກັນ. ແມ່ນ. ບາງຄົນຄິດວ່າ ໂອ້ ຄົນຖືກສົ່ງເມືອເມືອງລາວ ໄດ້ໄປໃຊ້ຊີວິດຢູ່ລາວ ແບບວ່າຄົນຢູ່ລາວໃຊ້ຊີວິດຄືສະບາຍ slow life ອັນນັ້ນເຮົາໄປເບິ່ງຄົນທີ່ສະບາຍ. ແມ່ນ. ເຮົາກໍຈະເຫັນເຂົາເຈົ້າໃຊ້ຊີວິດແບບບໍ່ໄດ້ແລ່ນນຳເວລາ ເບິ່ງຄືຊີວິດເຂົາເຈົ້າສະບາຍ. ແຕ່ວ່າເຮົາໄປເບິ່ງອີກມຸມໜຶ່ງ ເຮົາໄປເບິ່ງຢູ່ຕະຫຼາດນີ້ ເຂົາເຈົ້າຕື່ນແຕ່ເຊົ້າເນາະ ຄົນທີ່ເຂົາເຈົ້າຢູ່ລອດນະ ເປັນຕາອີ່ຕົນນະ ເຂົາເຈົ້າຕ້ອງຕື່ນຕັ້ງແຕ່ 3 ໂມງເຊົ້າ ເພື່ອທີ່ຈະໄປລໍຖ້າແມ່ຄ້າ ໄປບໍລິການແມ່ຄ້າ ຈົນກວ່າວ່າຈົນຮອດ 10 ໂມງຕອນສວຍ ຈົນວ່າຕະຫຼາດ ເຂົາຮ້ອງຕະຫຼາດວາຍ ຈົນກວ່າວ່າແມ່ຄ້າເຂົາເຈົ້າປິດຮ້ານກັບບ້ານເນາະ ເຂົາເຈົ້າຈຶ່ງໄດ້ພັກຜ່ອນ. ເອົາເບິ່ງງ່າຍໆ ປຽບທຽບຢູ່ໃນວຽງຈັນແຖວຕະຫຼາດເຊົ້າເນາະ. ແມ່ນ. ເອົາ ລົດມັນຕິດສ່ຳໃດລະ? ແມ່ນ. ນັ້ນລະ ເຂົາເຈົ້າກໍໄປໂຮງຮຽນ ໄປລາໄປງານ ໄປສົ່ງລູກໄປໂຮງຮຽນ ໄປຕະຫຼາດບໍ່ເອີຍ ນັ້ນລະ ອັນນັ້ນເຂົາເຈົ້າກໍໄປທຳມາຫາກິນຄືກັບເຮົາຄືກັນ. ແມ່ນ. ບໍ່ແມ່ນ slow life ເບິດສູ່ຄົນ. ແມ່ນ. ຖ້າຫາກວ່າມີໂອກາດໄດ້ໄປລາວ ເຮົາຊິພາທຸກຄົນໄດ້ໄປເບິ່ງວ່າ ອາຊີບທີ່ເຂົາເຈົ້າຍູ້ລໍ້ຢູ່ຕະຫຼາດຕັ້ງແຕ່ເຊົ້າ ເພື່ອທີ່ເຂົາເຈົ້າຈະຫາສົ່ງລູກເມຍເນາະ ລ້ຽງຄອບຄົວວ່າເປັນແນວໃດ. ຜູ້ເປັນພໍ່ກໍຕື່ນແຕ່ເຊົ້າມາຍູ້ລໍ້ເພື່ອທີ່ຈະທ້ອນເງິນເກັບເງິນເພື່ອສົ່ງໃຫ້ລູກໄດ້ຮຽນໜັງສື. ແມ່ນໆ ເນາະ. ຮ້ອນກໍໄດ້ທົນເນາະ. ແມ່ນໆ ອັນມັນມີຫຼາຍມຸມຫຼາຍແຈເນາະ ແລ້ວແຕ່ຄົນເຮົາ ແມ່ນ ມອງເບິ່ງຕົວໃດ ມຸມຕົວໃດ. ແມ່ນໆ ບໍ່ຕ່າງຫຍັງກັບເຮົາເບິ່ງລະຄອນນີ້ແຫຼະ ນັ່ງເບິ່ງລະຄອນນຳກັນ ແຕ່ວ່າເວລາມາລົມກັນນີ້ຜິດກັນຍ້ອນ ເພາະວ່າເບິ່ງຄົນລະມຸມເນາະ. ແມ່ນໆ ເນາະ ແມ່ນ ບໍ່ຕ່າງຫຍັງກັບເຮົາໄປເບິ່ງເສື້ອ ຊື້ເສື້ອຈັ່ງຊີ້ເນາະ ຜູ້ໜຶ່ງວ່າງາມ ຜູ້ໜຶ່ງວ່າບໍ່ງາມຈັ່ງຊີ້ ແມ່ນບໍ່? ຂອງສິ່ງດຽວ ແຕ່ວ່າເບິ່ງຕ່າງມຸມ. ແມ່ນ ເພາະສະນັ້ນລະ ບໍ່ວ່າເຮົາຢູ່ແຖວຊົນນະບົດ ຫຼືວ່າຢູ່ໃນເມືອງ ທຸກສິ່ງທຸກຢ່າງກໍໄດ້ດີ້ນລົນທຳມາຫາກິນຄືກັນ. ແມ່ນ. ບໍ່ມີຢູ່ໃສວ່າສະບາຍ ສະບາຍ. ແມ່ນເນາະ ແລ້ວອີກຢ່າງໜຶ່ງ ຂໍພຽງແຕ່ເຮົາມີຄວາມຂະຫຍັນ ຖ້າຫາກວ່າໃຜຕ້ອງການຢາກເຮັດວຽກແທ້ໆ ວ່າຕ້ອງການຄວາມຊ່ວຍເຫຼືອແທ້ໆເນາະ ກໍຕິດຕໍ່ມາ ເຮົາກໍຈະຊອກວຽກຊ່ອຍເນາະ. ຖາມວ່າມີບໍ່ວຽກບ່ອນໃຫ້ເຮັດແທ້ໆ? ມີ ມີ ຂໍພຽງແຕ່ຢາກເຮັດ ບໍ່ແມ່ນວ່າ ໂອ້ ເຮົາຕິດຕໍ່ໃຫ້ລະ ໄປເຮັດມື້ໜຶ່ງສອງມື້ລະອອກວ່າ ໂອ້ ແມ່ນ ຕິວ່າຮ້ອນ ຕິວ່າເມື່ອຍ ອັນນີ້ແມ່ນມັນເສຍເຮົາເນາະ ມັນເສຍເຄຣດິດເຮົາ ເພາະວ່າເຮົາກໍຕ້ອງໄດ້ແບກໜ້າເຮົາເອງ ເພື່ອທີ່ເຮົາຈະໄປຂໍຜູ້ໃຫຍ່ໃຈດີວ່າ ໂອ້ ເພື່ອເອົາສັກສີເຮົາເປັນປະກັນວ່າ ໂອ້ ຜູ້ນີ້ລາວດີແທ້ ຮັບລາວເອົາເຮັດວຽກແດ່ ບັດເອົາໄປແທ້ໆລະວ່າ ໂອ້ ຄົນເຈົ້ານີ້ມາເຮັດວຽກເປັນແນວນີ້ບໍ ຊີ້ເນາະ. ແມ່ນ ມັນເສຍສຳລັບຄົນຕໍ່ໄປ. ແມ່ນ ຄືສົມມຸດວ່າຜູ້ນີ້ເຮັດໃຫ້ເຮົາເສຍຊື່ສຽງລະ ຄົນຕໍ່ໄປເຮົາກໍບໍ່ກ້າ ແມ່ນບໍ່ລະ? ບໍ່ກ້າ ບໍ່ຕ່າງຫຍັງກັບເຮົາເອົາຄົນໄປສະໝັກວຽກຢູ່ໂຮງງານນີ້ແຫຼະ ໂຮງງານຢູ່ເມກາຄືກັນເນາະ. ບາງຄົນວ່າ ໂອ້ ໂຮງງານເຈົ້າເປັນແນວໃດ ດີບໍ່? ດີ ເອົາຂ້ອຍໄປເຮັດນຳແດ່. ບັດນີ້ເຮົາເປັນຄົນຂະຫຍັນ ເຮົາກໍໄປເວົ້າກັບນາຍ ໂອ້ ຂ້ອຍມີພີ່ນ້ອງຢາກມາເຮັດນຳ ມີໝູ່ຢາກມາເຮັດນຳ ນາຍບອກ ມັນດີຄືເຈົ້າເຮັດບໍ່? ໂອ້ ດີ. ເອົາມາແລ້ວບໍ່ດີ ນາຍກໍບອກ ໂຕ ເທື່ອໜ້າຂ້ອຍບໍ່ເອົາແຫຼະ. ແມ່ນ ເຮົາໄປຝາກກໍບໍ່ໄດ້ເນາະ. ແມ່ນໆ ໂອເຄເນາະພີ່ນ້ອງເນາະ ເຮົາກໍບໍ່ຢາກເວົ້າຍືດເວົ້າຍາວຫຼາຍ ຈັກໜ້ອຍພີ່ນ້ອງຊິບໍ່ ຊິເຫງົາ ເອົາໄວ້ເທົ່ານີ້ເນາະ. ໂອເຄເນາະພີ່ນ້ອງ ຖ້າຫາກວ່າ ຢ້ຳອີກບາດໜຶ່ງ ຖ້າຫາກວ່າໃຜຕ້ອງການເຮັດວຽກແທ້ໆ ກໍຕິດຕໍ່ມາເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າ ບາຍບາຍ ບາຍບາຍ.